ຫວ່ານລະເບີດລົງຈູນພູນຫຼາຍ ສ່ຳແມງກະເບີດ. ສຽງລະເບີດລະມັນວູ ນອນບໍ່ເຕັມຕື່ນ ເພາະວ່າມັນຍິງຢູ່ຊຸມື້ລະ ຢ້ານກົວໂຫສັ່ນ ໄປໄຮ່ຕາຍຢູ່ໄຮ່ກໍມີ ຈົນເຖິງມື້ນີ້ເດ້ ກໍຍັງຕາຍຢູ່ຄົນ ຍ້ອນລະເບີດອັນນີ້ແຫຼະ ມັນຍັງຝັກຝັງຢູ່ຕາມດິນຕາມດອນ ເຮັດໄຮ່ເຮັດນາກໍຫຍຸ້ງຍາກ ເພາະວ່າຢ້ານມັນແຕກໃສ່ ໄປຢອກມາແລ້ວມັນແຕກ. ສະບາຍດີພໍ່ແມ່ພີ່ນ້ອງທີ່ເຄົາລົບ ແລະ ຮັກແພງທຸກໆທ່ານ. ສຽງທີ່ພີ່ນ້ອງໄດ້ຍິນຄຳເວົ້າບາງປະໂຫຍກທີ່ຊາຍຄົນນີ້ໄດ້ເວົ້າອອກມາ ນັ້ນຄືຄວາມຈິງໃນອະດີດຂອງປະເທດລາວ. ຄວາມຈິງຢູ່ບ່ອນທີ່ວ່າລະເບີດມັນແຕກ, ແຕ່ຄວາມຈິງຂອງສາເຫດທີ່ເປັນຫຍັງຈຶ່ງມີລະເບີດເຫຼົ່ານີ້ມາລົງທີ່ບົນເສັ້ນທາງໂຮຈິມິນ ຫຼື ບ່ອນອື່ນໆ ໃນບາງເຂດຂອງປະເທດລາວເຮົາ. ສາເຫດອັນນີ້ບໍ່ແມ່ນການທຳລາຍ, ບໍ່ແມ່ນການເຈດຕະນາມາທຳລາຍພໍ່ແມ່ພີ່ນ້ອງປະຊາຊົນລາວຂອງອາເມລິກາ. ອາເມລິກາເຂົ້າມາຖິ້ມລະເບີດ ກໍເພື່ອປ້ອງກັນ, ເພື່ອຊ່ອຍພໍ່ແມ່ພີ່ນ້ອງປະຊາຊົນລາວ ໃຫ້ຫຼຸດພົ້ນຈາກການເຂົ້າມາຄອບຄອງຂອງພວກຜະເດັດການແກ້ວແດງ ທີ່ເຂົາເຈົ້າໄດ້ສວຍໃຊ້ເອົາເສັ້ນທາງໂຮຈິມິນ ທີ່ເຂົາເອີ້ນວ່າເສັ້ນທາງໂຮຈິມິນໃນປັດຈຸບັນນີ້ ເປັນເສັ້ນທາງລຳລຽງຂົນສົ່ງອຸປະກອນສົງຄາມຂອງເຂົາເຈົ້າລົງໄປພາກໃຕ້ຫວຽດນາມ ແລະ ຂະເໝນ ແລ້ວກໍຍ້ອນດ້ວຍພວກແນວລາວຂາຍຊາດ ຊຶ່ງມີສຸພານຸວົງ ໜູຮັກ ຄຳໄຕ ໄກສອນເຫຼົ່ານີ້ ໄດ້ໄປພົວພັນກັບພວກຫວຽດນາມຄອມມູນິດ ດັ່ງທີ່ຂ້າພະເຈົ້າໄດ້ເວົ້າໄປນີ້. ເອົາຫວຽດນາມຄອມມູນິດເຂົ້າມາທຳລາຍປະເທດຊາດບ້ານເມືອງ, ຂົ່ມຂູ່ສ້າງເສິກສົງຄາມ ຍ້ອນຄວາມຢາກເປັນໃຫຍ່ເປັນເຕຂອງເຂົາເຈົ້າ. ເພາະສະນັ້ນ ລັດຖະບານແຫ່ງພະລາຊະອານາຈັກລາວໃນເມື່ອກ່ອນ ຈຶ່ງໄດ້ຂໍຄວາມຊ່ວຍເຫຼືອຈາກສະຫະລັດອາເມລິກາ ເພື່ອມາຄຸ້ມຄອງ ແລະ ປົກປ້ອງຜືນແຜ່ນດິນລາວໄວ້ ເພື່ອບໍ່ໃຫ້ພໍ່ແມ່ພີ່ນ້ອງປະຊາຊົນລາວໄດ້ຕົກເປັນຄອມມູນິດດັ່ງໃນທຸກວັນນີ້. ຂ້າພະເຈົ້າຂໍສະຫຼຸບສັ້ນໆໄດ້ວ່າ ການທີ່ສະຫະລັດອາເມລິກາຖິ້ມລະເບີດຄັ້ງນີ້ ແມ່ນເພື່ອປົກປ້ອງ, ເພື່ອຍຸຕິການຂະຫຍາຍອຳນາດຂອງພວກຄອມມູນິດຈີນ ແລະ ຫວຽດນາມ. ຫວຽດນາມໄດ້ໃຊ້ເສັ້ນທາງຂອງລາວເຮົາຫຼາຍໆເສັ້ນ ເພື່ອຂົນອາວຸດຍຸດໂທປະກອນ ເພື່ອເຂົ້າມາລຸກລານປະເທດຊາດບ້ານເມືອງເຮົາ. ຕີເສິກບ່ອນໃດ ທຳບ່ອນໃດ ກໍແມ່ນພວກນີ້ຈູດເລົາເຜົາໄໝ້ບ້ານເຮືອນຊານບ້ານຊ່ອງພໍ່ແມ່ພີ່ນ້ອງປະຊາຊົນ ກໍແມ່ນພວກແກ້ວພວກແນວລາວນີ້ລະ. ແຕ່ເຂົາເຈົ້າເຮັດແລ້ວ ເຂົາເຈົ້າໄດ້ຖິ້ມຄວາມຜິດອັນນີ້ໄປໃສ່ທະຫານແຫ່ງພະລາຊະອານາຈັກລາວ ຫຼືວ່າຄົນຂອງພະລາຊະອານາຈັກລາວ. ແຕ່ຄວາມຈິງມັນແມ່ນເຂົາເຈົ້າທັງນັ້ນ ສ້າງເລື່ອງສ້າງລາວ. ບ້ານເມືອງຢູ່ດີມີແຮງ ໄດ້ເອກະລາດຈາກປະເທດຝຣັ່ງເສດ ຕັ້ງແຕ່ປີ 1953 ພຸ້ນ, 54 ກໍໄດ້ທົ່ວກັນທັງອິນໂດຈີນ ທັງລາວ ທັງຫວຽດນາມ ທັງຂະເໝນ. ແຕ່ພວກຜີເຜດເຫຼົ່ານີ້ ເຂົາເຈົ້າບໍ່ຍອມ, ເຂົາເຈົ້າຢາກເປັນໃຫຍ່ເປັນເຕ, ເຂົາເຈົ້າຈຶ່ງແລ່ນໄປຫາຫວຽດນາມ ເພື່ອທຳສົງຄາມນີ້ຄືນມາອີກ. ອັນນີ້ຄືສະຫຼຸບໃຫ້ພໍ່ແມ່ພີ່ນ້ອງໄດ້ເຂົ້າໃຈວ່າ ການທີ່ອາເມລິກາເຂົ້າມາທຳລາຍພວກຫວຽດນາມນີ້ ກໍເພື່ອຢາກຍຸຕິສົງຄາມ, ເພື່ອຢາກໃຫ້ປະເທດຊາດລາວຢູ່ດີມີສຸກ, ປາສະຈາກສົງຄາມ, ປາສະຈາກພວກຄອມມູນິດທັງນັ້ນເນາະ. ອັນນີ້ກໍຂໍໃຫ້ພໍ່ແມ່ພີ່ນ້ອງ ນ້ອງນຸ່ງລູກຫຼານຜູ້ເກີດໃໝ່ໃຫຍ່ລຸນ ຢ່າຟັງຄວາມຂ້າງດຽວ, ໃຫ້ສຶກສາປະຫວັດສາດ, ໃຫ້ສຶກສາສິ່ງທີ່ຜ່ານມາຈາກຫຼາຍໆບຸກຄົນອາວຸໂສ, ຈາກຫຼາຍໆສະຖາບັນ, ຈາກປຶ້ມຫຼາຍໆຫົວທີ່ນັກແຕ່ງທັງໂລກເສລີຫຼາຍປະເທດເຂົາເຈົ້າຂຽນແບບ ລວມທັງຂອງຄົນລາວໃນຍຸກກ່ອນ ໄດ້ຂຽນໄວ້ຢ່າງຈະແຈ້ງ ແລະ ນັ້ນຄືຄວາມຈິງ, ບໍ່ແມ່ນການເສກສັນປັ້ນແຕ່ງ ດັ່ງທີ່ຜະເດັດການ ສປປ ລາວ ໄດ້ສອນລູກສອນຫຼານ. ອັນນັ້ນຄືການເອົາຄວາມຜິດໄປໃສ່ຄົນອື່ນ ທັງໆທີ່ຕົນເອງເປັນຄົນທີ່ຊັກເສິກເຂົ້າບ້ານ, ເອົາຄົນຕ່າງຊາດມາລຸກລານບ້ານໂຕເນາະ. ອັນນີ້ກະຫວັງວ່າ ຂໍໂທດຫຼາຍໆ ພໍ່ແມ່ພີ່ນ້ອງ ນ້ອງນຸ່ງລູກຫຼານ ຄົງພິນິດພິຈາລະນາຄວາມຈິງອັນນີ້. ພົບກັນໃໝ່ໂອກາດໜ້າ. ບາຍບາຍ.